ດເລືອກຕັ້ງທີ 15 ແຂວງຈຳປາສັກ ທ່ານ ສອນໄຊ ສີພັນດອນ ນຳເບີ 1. ທ່ານ ສອນໄຊ ສີພັນດອນ ວັນເດືອນປີເກີດ ວັນທີ 26 ມັງກອນ ປີ 1966 ເກີດທີ່ບ້ານນາວິດ ເມືອງວຽງໄຊ ແຂວງຫົວພັນ ຊົນເຜົ່າລາວ. ທີ່ຢູ່ປັດຈຸບັນ ບ້ານຈອມມະນີ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຊັ້ນຕຳແໜ່ງ ແລະ ໜ້າທີ່ຮັບຜິດຊອບ ກຳມະການກົມການເມືອງສູນກາງພັກ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະ ປະລິນຍາໂທ ສາຂາວິຊາຄຸ້ມຄອງເສດຖະກິດ, ປະລິນຍາຕີຊັ້ນສູງ ວິຊາບັນຊາຍຸດທະວິທີທະຫານຮາບ ຍານເກາະ, ປະລິນຍາຕີວິຊາພາສາອັງກິດ, ລະດັບທິດສະດີການເມືອງຂັ້ນສູງ. ວັນເດືອນປີເຂົ້າສັງກັດລັດ ວັນທີ 20 ສິງຫາ ປີ 1987, ວັນເດືອນປີເຂົ້າພັກສົມບູນ ວັນທີ 23 ກັນຍາ ປີ 1986. ການເຄື່ອນໄຫວໂດຍຫຍໍ້ໃນແຕ່ລະໄລຍະ. ປີ 1972 ຫາ ປີ 1976 ຮຽນປະຖົມຢູ່ໂຮງຮຽນວັດທະນະທຳໜອງນ້ອຍ 67 ເມືອງໜານໝິງ ສປ ຈີນ. 1976 ຫາ 1982 ຮຽນມັດທະຍົມຕອນຕົ້ນ ຕອນປາຍ ຢູ່ໂຮງຮຽນວັດທະນະທຳກອງທັບ ເມືອງວຽງໄຊ ແຂວງຫົວພັນ. 1982 ຫາ ປີ 1983 ກຽມພາສາຣັດເຊຍ ຢູ່ໂຮງຮຽນສອນພາສາຣັດເຊຍໂພນເຄັງ. ປີ 1983 ຫາ ປີ 1987 ຮຽນປະລິນຍາຕີວິຊາບັນຊາຍຸດທະວິທີທະຫານຮາບຍານເກາະ ຢູ່ໂອເຊດາ ອະດີດສະຫະພາບໂຊວຽດ. ປີ 1987 ຫາ ປີ 1989 ຜູ້ຊ່ວຍວຽກພະແນກແຜນການ ກົມສູ້ຮົບ ກົມໃຫຍ່ເສນາທິການ ກະຊວງປ້ອງກັນປະເທດ. ປີ 1989 ຫາ ປີ 1990 ຮອງຫົວໜ້າພະແນກສູ້ຮົບ ຫ້ອງເສນາທິການກອງພົນທີ 5 ກະຊວງປ້ອງກັນປະເທດ. ປີ 1990 ຫາ ປີ 1994 ຜູ້ຊ່ວຍວຽກກົມສູ້ຮົບ ກົມໃຫຍ່ເສນາທິການ ກະຊວງປ້ອງກັນປະເທດ. ປີ 1994 ຫາ ປີ 2000 ຮຽນປະລິນຍາຕີ ສາຂາຄູພາສາອັງກິດ ມະຫາວິທະຍາໄລແຫ່ງຊາດ. ປີ 2000 ເດືອນເມສາ ຮຽນວິຊາການປົກຄອງ ແລະ ບໍລິຫານລັດ ຢູ່ສະຖາບັນການເມືອງການປົກຄອງແຫ່ງຊາດ. ເດືອນສິງຫາ ປີ 2000 ຫາ 2001 ເປັນຮອງຫົວໜ້າຫ້ອງວ່າການແຂວງຈຳປາສັກ. 2001 ຫາ 2005 ເປັນກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງຈຳປາສັກ. 2005 ຫາ 2006 ເປັນຮອງເລຂາພັກແຂວງ, ຮອງເຈົ້າແຂວງຈຳປາສັກ. 2006 ຫາ 2010 ເປັນກຳມະການສູນກາງພັກສະໄໝທີ 8, ຮອງເລຂາພັກແຂວງ, ເຈົ້າແຂວງແຂວງຈຳປາສັກ. 2011 ຫາ 2014 ເປັນກຳມະການສູນກາງພັກສະໄໝທີ 9, ເລຂາພັກແຂວງ, ເຈົ້າແຂວງຈຳປາສັກ. 2014 ຫາ 2016 ເປັນກຳມະການສູນກາງພັກສະໄໝທີ 9, ລັດຖະມົນຕີປະຈຳສຳນັກງານນາຍົກ, ຫົວໜ້າຫ້ອງວ່າການລັດຖະບານ. 2016 ຫາ 2019 ເປັນກຳມະການກົມການເມືອງສູນກາງພັກສະໄໝທີ 10, ຮອງນາຍົກລັດຖະມົນຕີ. 2019 ຫາ 2021 ເປັນກຳມະການກົມການເມືອງສູນກາງພັກສະໄໝທີ 10, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງແຜນການ ແລະ ການລົງທຶນ. 2021 ຫາ 2022 ເປັນກຳມະການກົມການເມືອງສູນກາງພັກສະໄໝທີ 11, ຮອງນາຍົກລັດຖະມົນຕີ. 2023 ຫາ 2025 ເປັນກຳມະການກົມການເມືອງສູນກາງພັກສະໄໝທີ 11, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. 2026 ຫາປັດຈຸບັນ ເປັນກຳມະການກົມການເມືອງສູນກາງພັກສະໄໝທີ 12, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ອົງການສະເໜີ ສຳນັກງານນາຍົກລັດຖະມົນຕີ.